ຈົ້າສັກນີ້ແມ່ນຂະໜາດ. ເບິ່ງເດີ ເບິ່ງເດີ ນີ້ ນີ້. ມື້ນີ້ຈະພາທ່ານຜູ້ຊົມຜູ້ເບິ່ງທຸກຄົນມາຮັບຊົມຮັບເບິ່ງເນາະ ວິທີສັກເຂົ້າໄຮ່ຂອງຊົນເຜົ່າປະໂກະ ພື້ນທີ່ນ້ອຍໆເນາະ ໄຮ່ນ້ອຍໆນີ້ ວ່າເຂົາຈະໃຊ້ເວລາສັກປະມານຈັກຊົ່ວໂມງ. ຄົນສັກກະໄດ້ປະມານ 11 ຄົນ. ອຸປະກອນກະບໍ່ມີຫຍັງຫຼາຍ ມີແຕ່ສຽມກັບອັນນີ້ເນາະ ສຽມກັບກະເຈາະເດ້. ກະເຈາະໃສ່ເຂົ້າຢູ່ນີ້ ອັນນີ້ເຂົ້າເປືອກຫັ້ນນະ ເຂົາກະສັກເຂົ້າຄືກັນນີ້. ເຂົາສັກແບບນີ້ ເຂົາລຽນເປັນແຖວເລີຍ. ຕັ້ງແຕ່ໄດ້ມາເຂົາກໍສັກແບບນີ້ບໍ່ ຫຼືວ່າເມື່ອກ່ອນຕ່າງ? ດຽວນີ້ແຫຼະ ດຽວນີ້ແຫຼະ ແນວນີ້. ເອົາສຽມແບບນີ້. ຕະກີ້ຫັ້ນມີເອົາ ເຂົາເອົາອັນນັ້ນໄມ້ເຮັດເຫຼັກແຫຼມໆຫັ້ນນະ. ເຂົາເອົາເຫຼັກແຫຼມມາສັກ. ແມ່ນ. ແຕ່ດຽວນີ້ເຂົາປ່ຽນວິທີສັກເນາະ ແບບໃໝ່. ປ່ຽນວິທີສັກ ດຽວນີ້ມັນໄວເກີນແນວນີ້. ໂຕໃດໄວກວ່າ? ແນວນີ້ໄດ້ງ່າຍກວ່າ. ແນວນີ້ງ່າຍກວ່າເນາະ. ແຕ່ເຮົາເຫັນວ່າບາງບ່ອນກໍຍັງເອົາແບບໄມ້ ຫຼືວ່າເຫຼັກ ເຫຼັກປອກ. ບັນຍາກາດສັກເຂົ້າໄຮ່ທຸກຄົນ ວ່າຊິໃຊ້ຈັກຊົ່ວໂມງເນາະ ພື້ນທີ່ນ້ອຍໆນີ້ນະ ກະບໍ່ນ້ອຍປານໃດ ໃຫຍ່ເຕີບເດ້ທຸກຄົນ. ນີ້ ບັນຍາກາດກະບໍ່ແດດເນາະມື້ນີ້ ຝົນໄດ້ຕົກສອງມື້ແລ້ວ. ອັນນີ້ບໍ່ມີຫຍັງເດ້ທຸກຄົນ ຫຍ້າຄາເດ້ນີ້ ເພາະວ່າເຂົາເຈົ້າຊິສີດຢາເນາະ ເຂົາລໍຖ້າໃຫ້ຫຍ້າຂຶ້ນ ຫຍ້າຂຶ້ນແລ້ວເຂົາເຈົ້າສັກ ສັກແລ້ວສີດຢາເລີຍບາດນີ້. ຖ້າຫຍ້າບໍ່ຂຶ້ນນີ້ກະສັກຢ້ານຫຍ້າເຕັມແຫຼະ ເສຍຫຍ້າບໍ່ໄຫວ. ຜ່ານໄປ 1 ຊົ່ວໂມງແລ້ວທຸກຄົນ. ອັນຕອນເຂົາເຈົ້າເລີ່ມຫັ້ນ 6 ໂມງ ຕອນນີ້ກະ 7 ໂມງ ແລະຊິໃຊ້ເວລາປະມານຈັກຊົ່ວໂມງຈຶ່ງແລ້ວເນາະ. ໃຫ້ທຸກຄົນຕິດຕາມໄປເບິ່ງນຳກັນເລີຍ. ຖືວ່າໄວເຕີບເດ້ ເຂົາເຈົ້າສັກ ອັນພື້ນທີ່ໄຮ່ອັນນີ້ປະມານ 2 ໄຮ່ທຸກຄົນ ອັນປະມານ 50 ຄູນ 50. ໃຈຫຍັງ ບໍ່ເປັນສັກນີ້ກໍຫຍຸ້ງເຕີບເດ້ ເຈົ້າຖະໜັດແລ້ວ ເຂົາລຶ້ງແລ້ວ. ຜູ້ໜຶ່ງຫັ້ນຢູ່ຫັ້ນ ລາວຜູ້ດຽວສັກຕາມແຄມ. ເຈົ້າສັກນີ້ແມ່ນຂະໜາດ ເບິ່ງເດີ ເບິ່ງເດີ ນີ້ ນີ້ ຖ້າບໍ່ແມ່ນນີ້ກະບໍ່ຖືກຫູ ມັນບໍ່ເຂົ້າ ຕຶດ ນີ້ ໄດ້ 2 ຊົ່ວໂມງປາຍແລ້ວທຸກຄົນ ນີ້ ເປັນແນວໃດ ສັກເຂົ້າໄຮ່ຍາກບໍ່ ຫຼືວ່າງ່າຍ? ງ່າຍຢູ່ດອກ ງ່າຍຢູ່ ຕ້ອງແມ່ນເລີຍເນາະ ໃສ່ຢູ່ຫູ ບໍ່ແມ່ນນີ້ບໍ່ເຂົ້າເດ້ ແມ່ນນະ ນີ້ ສີມື ຕ້ອງສີມືດີນະ ເຮັດງານ ເຮັດງານສີມືເລີຍ. ລອງເຮັດແບບໄວໆເບິ່ງ ຊິເຂົ້າຢູ່ບໍ່? ສ່ວນຫຼາຍເຫັນແຕ່ຜູ້ຍິງນີ້ສັກເຂົ້າ ຜູ້ຊາຍກະສາມຄົນ. ສັກໃຜສັກມັນເລີຍ ຜູ້ໜຶ່ງລົງຜູ້ໜຶ່ງຂຶ້ນ ທາງເທິງຫັ້ນລົງ ທາງນີ້ຂຶ້ນ. ສັກເຂົ້າໄຮ່ແລ້ວ ເຂົາຈະສີດຫຍ້າເນາະ ສີດຢາຂ້າຫຍ້າ. ໂອ້ ມື້ໜຶ່ງແລ້ວເລີຍທຸກຄົນ. ໂຊນເບື້ອງນີ້ແລ້ວແລ້ວ ເຂົາຈະຕໍ່ອີກຢູ່ລຸ່ມ ແລະ ສັກຂຶ້ນເທິງນີ້ ແລະ ແລ້ວເລີຍທຸກຄົນ. ຖ້າສັກບໍ່ເປັນນີ້ວ່າວຸ່ນເລີຍເນາະ ທາງໃຜທາງມັນນີ້ກໍບໍ່ແລ້ວຈັກເທື່ອ. ໝົດກໍມາເຕີມຢູ່ນີ້. ໄດ້ 2 ຊົ່ວໂມງແລ້ວທຸກຄົນ ກະໃກ້ຊິແລ້ວແລ້ວເນາະ ຍັງອີກໜ້ອຍໜຶ່ງ ປະມານຍັງອີກ 20 ນາທີກະແລ້ວແລ້ວ. ບໍ່ເມື່ອຍ ເພາະວ່າບໍ່ແດດເນາະ ອາກາດດີມື້ນີ້. ທຳມະດາລະຄົນ ນີ້ຄືພະເຈົ້າເດີ ເຈົ້າປະທານ. ຂຸມນີ້ຂຸມລະເບີດທຸກຄົນ ເລິກເຕີບໄດ໋ນີ້. ລະເບີດໃຫຍ່ບໍ່? ທາງນີ້ມັນມີຂຸມລະເບີດໃຫຍ່ໄດ໋ນີ້. ຂຸມລະເບີດນີ້ ມັນມີໜຶ່ງຂຸມ ແລ້ວກໍສອງຂຸມ ແຖວນີ້ ໂອ້ ຂຸມລະເບີດຫຼາຍ. ຖ້າບໍລິເວນນີ້ນັບໄດ້ປະມານ 50 ຫຼືວ່າ 60 ຂຸມໄດ໋ທຸກຄົນ ລະເບີດຫຼາຍແຖວນີ້. ພຸ້ນເຮັດກໍຕ້ອງລະມັດລະວັງ ພຸ້ນຂຸມລະເບີດໝົດເດ້ຫັ້ນ. ໂອ້ ເພາະວ່າເມື່ອກ່ອນທາງນີ້ນະ ເປັນເສັ້ນທາງທີ່ເຂົາຕໍ່ສູ້ກັນເນາະ ລຽບຕາມຊາຍແດນຫວຽດ. ນີ້ຂຸມລະເບີດໝົດ ຂຸມບັກເລິກໆໃຫຍ່ໆ. ຂຸມນີ້ໄດ້ປະມານ 5 ແມັດ ມັນໄດ້ເລິກ. ໂຕນີ້ໄດ້ 7 ແມັດ ຄວາມເລິກ ພຸ້ນ. ເອົາ ຍັງອີກໜ້ອຍໜຶ່ງ ໃກ້ຊິແລ້ວແລ້ວເນາະ. ເອົາລະທຸກຄົນ ຕອນນີ້ກະເສັດເປັນທີ່ຮຽບຮ້ອຍແລ້ວເນາະ. ການສັກເຂົ້າໄຮ່ກະປະມານນີ້ແຫຼະທຸກຄົນ. ຫຼາຍຄົນເຂົາເຈົ້າຊ່ວຍກັນເນາະ ຊາວບ້ານເຂົາເຈົ້າກະບໍ່ໄດ້ເສຍຄ່າຫຍັງ ຊາວບ້ານເຂົາເຈົ້າຊ່ວຍກັນ. ນີ້ ແລ້ວແລ້ວ ຕອນນີ້ກະປະມານ 8 ໂມງ 28 8 ໂມງ 28 ນາທີ. ເຂົາເຈົ້າເລີ່ມຕັ້ງແຕ່ 6 ໂມງ ເຈັດ ແປດ ໂອ້ 2 ຊົ່ວໂມງປາຍທຸກຄົນ. ແລ້ວແລ້ວບັດນີ້ 2 ຊົ່ວໂມງປາຍສັກເນາະ. ພື້ນທີ່ປະມານ 50 ຄູນ 50 ເດ້ທຸກຄົນ ໃຊ້ເວລາ 2 ຊົ່ວໂມງປາຍເນາະ. ອັນຈຳນວນຄົນກໍປະມານ 11 ຄົນ ຖືວ່າໄວເຕີບເດ້ທຸກຄົນ. ຊາວບ້ານເຂົາເຈົ້າສັກຕັ້ງແຕ່ເຊົ້າເນາະ ຍັງບໍ່ທັນກິນເຂົ້າ. ຫຼັງຈາກສັກແລ້ວແລ້ວຈຶ່ງໄປກິນເຂົ້າມື້ນີ້. ໂຕໃດທີ່ບໍ່ໝົດ ເຈົ້າຈະຖອກໃສ່ບ່ອນດຽວນີ້ ຖອກໃສ່ນຳກັນ. ມັນກໍຈະມີນ້ຳຫວານ ນ້ຳຫວານ. ຈັກເຢັນໄດ້ກະ ເອົາໜ້ອຍໄປຕອງໝໍ້. ເອົາ ມາເດີທຸກຄົນ ມາກິນເຂົ້ານຳກັນ. ໂອເຄ ມ່ວນຫຼາຍເນາະ ຫຼາຍຄົນກິນເຂົ້າ. ຈານເຊີນເນາະ ມາເອົາໄວ້ ໄປຍາຈ້າໄວ້ ຍາຈ້າໃສ່ເອົາໄວ້. ມີຄວາມສຸກຫຼາຍທຸກຄົນເນາະ ກິນເຂົ້ານຳກັນ ສັກເຂົ້າໄຮ່ແລ້ວ ກິນເຂົ້າ ກິນເຂົ້າແລ້ວກໍໄປໃຜໄປມັນ. ມາເລີຍຈ້າ. ຢ້ຽມເດ.